ມື້ນີ້ຈະມາເປີດບລັອກ PB04 ໃຫ້ເບິ່ງໜຶ່ງບລັອກ. ສ່ວນທີ່ເຫັນຢູ່ຂ້າງໆນີ້ແມ່ນກຳລັງຈະໄລຟ໌ສົດ, ແຕ່ຖ້າຄລິບນີ້ລົງໄປອາດຈະໄລຟ໌ສົດໄປແລ້ວ. ມີປະມານ 150 ຈຸ້ມ, ຈຸ້ມລະ 250,000 ມີ 24 ຊອງເນາະ, ໜຶ່ງບລັອກ EB04 ລາຄາພໍໆກັບ OP15 ເລີຍ. EB04 ຈະເປັນມັງງະໂຄບີເນາະ, ມາລຸ້ນນຳກັນວ່າຈະໄດ້ຫຍັງບໍ່. ແກະກ່ອນນອນເນາະ, ຍັງບໍ່ໄດ້ນອນ, ປະມານນີ້ເລີຍ. ໜຶ່ງກ່ອງມັນຈະມີ 24 ຊອງເນາະ, ຈະມີ 24 ຊອງ. ໂຟກັສກ້ອງກ່ອນ. ຊອງທີສອງ ອັນນີ້ແກະເປັນບລັອກໃຫ້ເບິ່ງເລີຍເດີ. ປົກກະຕິຈົກເອົາແຕ່ກົ້ນມັນ ປຶບ ລຸ້ນແບບນີ້ເລີຍ. ຢາກໄດ້ PA ຫຼືວ່າ SP ດີໆ ຈັກໃບໜຶ່ງເນາະ. ປຶບ ປຶບ ໄດ້ເປັນ ປຶບ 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 ລົງທຸນ ປຶບ. ໜຶ່ງກ່ອງມັນມີຫຍັງແດ່ ໃບ ວ່ານັ້ນ. ປຶບ ປຶບ ນີ້ ຍ້ອນດວງແບບນີ້ແຫຼະ. ແລະ ພີເດ້ ເຫັນບໍ່ ດວງ ໄດ້ SR ມາສາມກັບໂຄບີໜຶ່ງ. ອັນນີ້ແມ່ນເຊັດກາດທີ່ຈະໄລຟ໌ສົດໃນວັນຈັນເນາະ, ວັນຈັນຕອນແລງ ຈະມີ 20 ຮິດ ມີທັງໝົດປະມານ 100 ຈຸ້ມເດີ. ທ້າຍໄລຟ໌ຈະແຈກເຊັກຂອງຍາມາໂຕະ ແລ້ວກະເຊັກຂອງມິສເຕີ ຊູບອນເຄ ແຈກເຊັກໃຫ້ສອງໃບ. ທ້າຍໄລຟ໌ສຳລັບຄົນທີ່ຊື້ເທົ່ານັ້ນ ເອົາມາແຂ່ງເພັດກັນ. ມານີ້ຮິດທັງໝົດມູນຄ່າລວມກັນເກີນ 20 ລ້ານກີບ, ມູນຄ່າທັງກາຣັນຕີທັງຂອງລາງວັນ.